ສະຫວັດດີຄັບ ບ່າວຕົ້ນຄັບ. ຄັບ ສະຫວັດດີຄັບ ບ່າວຕົ້ນ. ສະຫວັດດີຄັບ. ຖືວ່າເຮົາກໍຮູ້ຈັກກັນມາດົນພໍສົມຄວນແລ້ວນະ ກໍໄດ້ແບບວ່າແຕ່ຖາມວ່າ ທຳງານໃນໄທນີ້ຊີວິດດີຂຶ້ນຫັ້ນນະ ກໍ ແຕ່ວ່າມື້ນີ້ຢາກເຈາະເລິກວ່າ ຊີວິດຢູ່ໃນບ້ານນະ ການເປັນຢູ່ນີ້ດີຄືຕອນຢູ່ໄທນີ້ບໍ່ ຫຼືວ່າມາດີຢູ່ໄທເລີຍ? ຄືວ່າ ຄືບ່າວຕົ້ນກໍອາຍຸຫຼາຍແລ້ວເນາະ ຄືວ່າຕອນເກີດມາແລກໆ ກໍຄືວ່າລຳບາກເດ້ ລຳບາກ ເພາະວ່າພໍ່ແມ່ກໍຄືບໍ່ມີມູນມັງມໍລະດົກ ຄືວ່ານາກໍນ້ຳຖ້ວມເນາະ ນານ້ຳຖ້ວມກໍຄືວ່າເຮັດນາປີໜຶ່ງກໍຄືດຳນາສອງສາມລອບນະ. ເພາະເປັນຫຍັງຄືດຳນາສອງສາມລອບ ຄົນອື່ນຄືເຂົາດຳນາລອບດຽວ? ເຈົ້າມີນ້ຳບໍ່ຊະ? ຄືນາບ່າວຕົ້ນນ້ຳມັນຖ້ວມ ພໍດຳແບບເຂົ້າຂຽວງາມໆເນາະ ເຂົ້າຂຶ້ນປະມານນີ້ແຫຼະ ນ້ຳກໍມາຖ້ວມ ຫັ້ນເດ ແລ້ວກໍໄປຂໍກ້າຄົນອື່ນມາດຳອີກ. ອໍ ແທ້ຈິງອັນມັນຕາຍ ອັນດຳລອບແລກນັ້ນ. ແມ່ນ ນ້ຳມັນຖ້ວມ ນ້ຳຖ້ວມ. ໂອ້ ຂ້ອຍຄິດວ່າອັນດຳສອງສາມລອບນັ້ນ ຄືແບບວ່າກ່ຽວແລ້ວດຳໃໝ່ ກ່ຽວແລ້ວດຳໃໝ່ ມັນບໍ່ແມ່ນເດ້. ຊີວິດກໍຄືວ່າລຳບາກສຸດໆແລ້ວນະ ບ່າວຕົ້ນ ຊີວິດແບບລຳບາກເລີຍນະ. ຄືວ່າຍັງຈຳຝັງໃຈຢູ່ເທົ່າທຸກວັນນີ້. ພໍ່ແມ່ກໍບໍ່ໄດ້ແບບວ່າລວຍ ທີ່ແບບວ່າ ແມ່ນ ທີ່ແບບວ່າແບ່ງມູນມັງ ຫຼືວ່າແບ່ງທີ່ນົງທີ່ນາໃຫ້ລູກແຕ່ລະຄົນຈັ່ງຊີ້. ຄືຕັ້ງແຕ່ພໍ່ແມ່ນະ ພໍ່ແມ່ຄືບໍ່ມີໄຮ່ບໍ່ມີນາ ພໍ່ແມ່ອະ ບໍ່ມີຢູ່ແລ້ວ ບໍ່ມີຢູ່ແລ້ວ. ມີແຕ່ນາແບບ ຄືພາສາບ້ານເຮົາຄືນາມີທົ່ງດຽວ. ນ້ຳຖ້ວມ ນານ້ຳຖ້ວມ ນ້ຳຖ້ວມ ນ້ຳຖ້ວມ. ເຂົ້າແຕ່ລະປີກໍຄືອຶດກິນອະ. ອໍ ຄືເລື່ອງລາວຊີວິດນີ້ມານີ້ຖືວ່າຄ່ອນຂ້າງທີ່ຈະລຳບາກເນາະ. ລຳບາກ ລຳບາກແຮງ ເພາະສະນັ້ນແຫຼະ ຕອນທີ່ເລີ່ມເກີດມາທີ່ແບບວ່າຮູ້ຈັກເນາະ ວ່າຊັ້ນຊະ ຢູ່ເຮືອນນີ້ເປັນເຮືອນແບບໃດທີ່ຢູ່ເຮືອນນະ? ແບບວ່າເຮືອນຂອງບ່າວຕົ້ນ ຕອນແລກກໍຢູ່ເຮືອນມູນນະຂອງປູ່ ປູ່ກໍຄືພໍ່ຂອງພໍ່ ມາແລກໆນະ. ແມ່ນ ເກີດມາແບບ ຄືໄປແລ້ວມີກໍຄືແບບແມ່ກໍໄດ້ລູກຫຼາຍ ໄດ້ລູກຫຼາຍກໍຍ້າຍ ຄືຍ້າຍອອກເຮືອນ ອອກເຮືອນຕ່າງ. ຄືມາຢູ່ເລົ້າບາດນີ້ ເລົ້າ ເລົ້າເຂົ້າ ກະຕ໊ອບເລົ້າເຂົ້າ ແລ້ວເຮັດກະເທີບລົງມາບາດນີ້. ຄືຢູ່ໃນເລົ້າ ຕະລ່າງເລົ້າ ວ່າງ່າຍຊະ. ຫັ້ນເດ ຕະລ່າງເລົ້າ ມັນຢູ່ໄດ້ບໍ່ເຮີ້ຍ ເລົ້າ ເລົ້າມັນ ຢູ່ບໍ່ໄດ້ ມັນກໍຕ້ອງຈຳເປັນຕ້ອງຢູ່ໄດ໋ ແຕ່ກີ້ມັນຈຳເປັນຕ້ອງຢູ່ໄດ໋ ມັນບໍ່ມີເຮືອນ ມັນບໍ່ມີເນາະ ມັນບໍ່ມີອະ. ຫັ້ນເດ ຈຳເປັນຕ້ອງໄດ້ຢູ່ອະ. ເລົ້າມັນແຄ່ແບບວ່າອັນສີ່ເສົາໜຶ່ງ ກໍສີ່ເສົາ ເຮັດກະທ່ອບລົງມາກໍຄື ເຮັດເອົາໄມ້ໄຜ່ເຮັດແຄ ຫຼືວ່າຕຽງຫັ້ນນະ ແລ້ວກໍພາກັນນອນຢູ່ຫັ້ນ. ອໍ ຫຼັງຈາກອັນນັ້ນເນາະ ອ້າຍຕົ້ນເນາະ ຫຼັງຈາກທີ່ຢູ່ນຳພໍ່ໃຫຍ່ວ່າຊັ້ນຊະເນາະ ຢູ່ນຳພໍ່ໃຫຍ່ກໍຄືແບບວ່າອາໄສຢູ່ມາດົນເຕີບແລ້ວ ແລ້ວກໍຈົນວ່າທາງອ້າຍຕົ້ນກໍມີຈັກຄົນຕອນນັ້ນ ຕອນທີ່ອອກໄປຢູ່ນະ? ກໍຕອນນັ້ນກໍໄປມີຢູ່ປະມານຫົກຄົນເຈັດຄົນນະ. ອໍ ຄືວ່ານ້ອງກໍ ຄົນຢູ່ໃນທ້ອງແມ່ກໍຍັງມີຢູ່ ຕອນນັ້ນຫັ້ນ ຄືວ່າລູກແມ່ບ່າວຕົ້ນມີເກົ້າຄົນເນາະ ພີ່ນ້ອງບ່າວຕົ້ນມີເກົ້າຄົນ ມີ 11 ຄົນ ວ່າ ມີ 11 ຄົນ ລູກແມ່ບ່າວຕົ້ນມີ 11 ຄົນ ແຕ່ວ່າຈາກໂລກນີ້ໄປສອງ. ຄືວ່າຄອດອອກມາແລ້ວກໍຈາກໂລກນີ້ໄປສອງຄົນ. ແລ້ວກໍໄອ້ອອກໄປຢູ່ຫາ ໄປຢູ່ໄອ້ຫຍັງເກາະ ຍຸງຂ້າວ ຍຸງຂ້າວ. ອໍ ໄປຢູ່ບ້ານຮ້ອງຫຍັງເກາະ ເລົ້າເຂົ້າ. ອໍ ເລົ້າເຂົ້າ. ດົນບໍ່ໄປຢູ່ເລົ້າເຂົ້າບັດນີ້? ກໍ ໂອ້ 5-6 ປີພຸ້ນເດ້ ຢູ່ເລົ້າເຂົ້ານະ. ອໍ ແຕ່ເລົ້າເຂົ້າບໍ່ໄດ້ເຂົ້າ ບໍ່ໄດ້ໄປນອນຢູ່ໃນເລົ້າເຂົ້າຕິ ຄືແບບ ຂ້າງລ່າງ ຂ້າງລ່າງ. ອໍ ຂ້າງລ່າງ. ຢູ່ໃນຕະລ່າງຫັ້ນ. ບັດນີ້ຝົນຕົກບໍ່ປຽກຫວາ? ເຮົາກໍຄືຫາໄມ້ໄຜ່ມາສານແຄ ແລ້ວກໍຄືເອົາໃບຕອງມາແອ້ມໆໆເນາະ ໃບຕອງ ຄືໄປເກັບເອົາຢູ່ໃນດົງໃນປ່າ ໃບຕອງ. ຫຼັງຈາກຢູ່ໄດ້ 5-6 ປີແລ້ວກໍຄືວ່າແມ່ກໍເກັບເງິນປະຢັດອົດອອມ ແລ້ວກໍເຮັດສ້າງເຮືອນຫຼັງໜຶ່ງນ້ອຍໆຂຶ້ນມາ. ບໍ່ແມ່ນເນາະ ຫຼັງທີ່ບ່າວຕົ້ນຖ່າຍ? ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ອໍ ບໍ່ແມ່ນ. ຫຼັງຈາກສ້າງນ້ອຍໆຂຶ້ນມາພໍໄດ້ຢູ່ ແລ້ວກໍແມ່ກໍເກັບເງິນໄປຕໍ່ອີກ ເກັບເງິນໄປ ເກັບເງິນໄປ ຄືວ່າ ຄືແມ່ເປັນຄົນປະຢັດນະ ປະຢັດ ແມ່ບ່າວຕົ້ນຄືເປັນຄົນປະຢັດ ເປັນຄົນທີ່ແບບວ່າຢາກໄດ້ຢາກມີ ຄືແມ່ບ່າວຕົ້ນ. ອໍ ປະຢັດ ແລ້ວກໍຄ່ອຍຊື້ໄມ້ ຊື້ເສົາ ຊື້ສັງກະສີ ຈົນໄດ້ມາເຮັດເຮືອນທີ່ບ່າວຕົ້ນຖ່າຍລົງຢູທູບທຸກມື້ນີ້. ຄືຈັກປີຫຼັງຈາກຢູ່ຫັ້ນແລ້ວຈັ່ງໄດ້ບ້ານຫຼັງທີ່ແບບວ່າຖ່າຍລົງມື້ເຊົ້ານີ້ນະ? ຄືຕອນອາຍຸບ່າວຕົ້ນ 18 ປີອະ. ໂອ້ 18 ປີ. ແລ້ວຕອນນີ້ອາຍຸເທົ່າໃດ? 42. ອໍ ຄືບ່າວຕົ້ນທຳງານໄດ້ແລ້ວຕອນນັ້ນນະ. ຕັ້ງແຕ່ນ້ອຍເນາະ. ຢູ່ຫັ້ນນະ 7 ປີແມ່ນບໍ່? ແມ່ນ. ຫຼັງ ອາຍຸເທົ່າໃດຕອນທີ່ອອກໄປຢູ່ຫັ້ນແລກໆ? ຕອນຢູ່ຍຸງຂ້າວອະ ຍຸງຂ້າວອະ. ປ ບ່າວຕົ້ນກໍຈຳຄວາມໄດ້ກໍຊິປະມານ 7-8 ປີນີ້ແຫຼະ. ອໍ ປະມານ 7-8 ປີ ເພາະວ່າບ່າວຕົ້ນຈຳຄວາມໄດ້ຢູ່. ອໍ ຫຼັງຈາກ 7 ປີໄປຢູ່ຫັ້ນ ແລ້ວຢູ່ອີກ 7-8 ປີອີກ ຈັ່ງໄດ້ອອກມາຢູ່ເຮືອນ ຢູ່ເຮືອນຫຼັງນ້ອຍອີກ. ອໍ ບໍ່ແມ່ນເຮືອນຫຼັງປັດຈຸບັນນີ້. ຍັງມີອີກຫຼັງຕ່າງຫາກອີກ. ຍັງມີຫຼັງຕ່າງຫາກອີກ. ໂອ້ ຄືມ້າງຈາກເຮືອນຫຼັງນັ້ນ ມ້າງຈາກເຮືອນຫຼັງນ້ອຍທີ່ອອກມາຂັ້ນຕອນທີສອງ ຍັງມາເຮັດເຮືອນທີ່ບ່າວຕົ້ນຖ່າຍລົງຢູທູບທຸກວັນນີ້. ອັນນີ້ກໍຄືນ້ຳພັກນ້ຳແຮງຂອງພໍ່ແມ່ເຮືອນຫຼັງນັ້ນເນາະ. ແມ່ນ ນ້ຳພັກນ້ຳແຮງຂອງພໍ່ແມ່. ຕອນນັ້ນບ່າວຕົ້ນກໍຍັງບໍ່ໄດ້ມາທຳງານໄທເນາະ. ຄືບ່າວຕົ້ນໄປທຳງານຢູ່ລາວຕອນນັ້ນ ຄືວ່າເງິນກໍຄືວ່າ ຄືໄວລຸ້ນນະ. ຍັງບໍ່ໄດ້ແບບວ່າສົ່ງໃຫ້ພໍ່ໃຫ້ແມ່ ຄືຍັງລ້ຽງຕົວເອງຢູ່ຕອນນັ້ນ. ຄືເງິນ ຄືແມ່ບ່າວຕົ້ນ ຄືມີພີ່ນ້ອງເພິ່ນຢູ່ຕ່າງປະເທດ ຄືມີນ້ອງຊາຍເພິ່ນຢູ່ອາເມລິກາ. ອໍ ເພິ່ນຝາກມາໃຫ້ເທື່ອລະ 100 ຫຼຽນ 200 ຫຼຽນ ແມ່ບ່າວຕົ້ນຄືບໍ່ໄດ້ຊື້ຫຍັງ ຄືປະຢັດໄວ້ຊື້ໄມ້ ຊື້ສັງກະສີ ເພື່ອຊິມາສ້າງບ້ານຫຼັງໃຫຍ່ໃຫ້ລູກຢູ່. ອໍ ກໍຄືລູກຫຼາຍວ່າຊັ້ນຊະເນາະ. ແມ່ນ ຄືລູກຫຼາຍ. ກໍຄືມັນເປັນຄວາມລຳບາກທີ່ແບບວ່າເຮົາຈື່ເນາະ ອ້າຍຕົ້ນເນາະ. ແມ່ນ ຄືບ່າວຕົ້ນຈົດຈຳມາຕະຫຼອດ ຈົດຈຳຄວາມທຸກຄວາມຈົນມາຕະຫຼອດ. ເອົາ ຄືເຮົານີ້ຈົດຈຳແບບວ່າພາບຄວາມຈົນນະ ຖ້າຫາກວ່ານີ້ຄືລຸ້ນບ່າວຕົ້ນນີ້ ຊິໃຫ້ລູກນີ້ໄດ້ພົບບໍ່ສິ່ງເຫຼົ່ານັ້ນ? ບໍ່ມີ ບໍ່ມີທາງເລີຍ. ເພາະວ່າມັນເສົ້າແລ້ວມັນກໍລຳບາກມາກນະເນາະ. ບໍ່ມີທາງເລີຍ ແບບວ່າລູກບ່າວຕົ້ນຊິໄດ້ເຈີຊີວິດແບບນັ້ນນະ. ບ່າວຕົ້ນຄິດວ່າບໍ່ມີທາງເລີຍ ຄັນແບບວ່າລູກແບບບໍ່ຕິດການພະນັນ ປັ່ນມາຄາຮ່າ ຄືຊິບໍ່ມີທາງເລີຍນະ ເພາະວ່າຄືທຸກມື້ນີ້ຄືບ່າວຕົ້ນກໍສູ້ເພື່ອລູກ ບໍ່ຢາກໃຫ້ລູກກັບໄປເປັນແບບນັ້ນນະ. ຄືຊີວິດຂອງບ່າວຕົ້ນນີ້ ຄືບ່າວຕົ້ນບໍ່ໄດ້ກິນເຂົ້າສາມມື້ສີ່ມື້ນະ ບໍ່ໄດ້ກິນເຂົ້າສາມວັນສີ່ວັນນະ. ກໍຢູ່ໄດ້ນະ. ຢູ່ບໍ່ໄດ້ເດ້ ພໍ່ໄລ່ຕີ ພໍ່ບ່າວຕົ້ນໄລ່ຕີ. ຄືບ່າວຕົ້ນກິນໝາກເມົາແທນເຂົ້ານະ ພີ່ນ້ອງຄົນອີສານອາດຊິຮູ້ຈັກໝາກເມົາ. ໝາກເມົາ. ໝາກເມົາແທນເຂົ້າ. ມັນເປັນໄປໄດ້ວະ? ໝາກດຳໆ ເປັນພວງໆແມ່ນບໍ່? ເອີ ຊ່ຳນິ້ວກ້ອຍ ນິ້ວກ້ອຍນີ້ຫັ້ນ. ຄືບ່າວຕົ້ນກິນໝາກເມົາແທນເຂົ້ານະ ຄືວ່າຊິເມືອກິນເຂົ້າກັບພໍ່ ພໍ່ໄລ່ຕີເນາະ. ກໍຄືບ່າວຕົ້ນບໍ່ໄດ້ໂທດພໍ່ນະ ຄືສະໄໝແຕ່ກ່ອນນະ ຄືວ່າຄວາມຄິດຄວາມອ່ານຂອງພໍ່ແມ່ເຮົາກໍຄືວ່າຍັງແບບບໍ່ເປັນຫ່ວງລູກແບບພຽງພໍ ວ່າງ່າຍໆຊະ. ບ່າວຕົ້ນຄືໄປຫຼິ້ນນຳຄົນອື່ນນະ ໄປຫຼິ້ນນຳໝູ່ຢູ່ ແບບວ່າຢູ່ໃນໝູ່ບ້ານແມ່ນຫຍັງນະ ຄືຫຼິ້ນນຳໝູ່ຢູ່ ແຕ່ວ່າຮອຍຍິ້ມມີຢູ່ ແຕ່ວ່າໃນທ້ອງນີ້ຫິວເຂົ້າ. ຫິວເຂົ້າ. ແລ້ວໄປເຮັດຜິດຫຍັງໃຫ້ພໍ່ຈຶ່ງໄລ່ຕີ? ຈັກບໍ່ຮູ້ ຄືເດັກນ້ອຍຫັ້ນເນາະ ຄືພໍ່ໄລ່ຕີອະ ຄືບ່າວຕົ້ນເປັນຄົນທີ່ພໍ່ຕີຫຼາຍທີ່ສຸດ ໂອ້ ກວ່າຄົນອື່ນເຂົາ. ໂອ້ ແລະເປັນຄົນທີ່ລຳບາກກັບພໍ່ຫຼາຍທີ່ສຸດ ກວ່າເອື້ອຍນ້ອງແຕ່ລະຄົນອີກ. ບໍ່ ກໍຄືວ່າຖືກພໍ່ຮ້າຍບ່ອຍເລີຍ. ແມ່ນ ຄືວ່າ ຄືນິໄສຂອງເດັກນ້ອຍເນາະ ຄືຢາກເຂົ້າມາຫຼິ້ນ ຢາກເຂົ້າມາເບິ່ງທີວີແຕ່ກ່ອນເນາະ ທີວີກໍຄືເຮືອນເຮົາບໍ່ມີ ຄືເຮົາຕ້ອງໄປຢູ່ເບິ່ງເຮືອນເຂົາອະ. ສະໄໝເມື່ອກ່ອນມັນໜັງກາງແປງ. ແຕ່ວ່າພໍ່ນີ້ບໍ່ໄດ້ໃຫ້ເຂົ້າມາ ຄືວ່າຕ້ອງນອນນານຳພໍ່ ຫາປູຫາປານຳພໍ່ ກາງຄືນກໍຄືໄປໃສ່ເບັດໃສ່ມອງນຳພໍ່ ເພື່ອຊິຫາປາມາຂາຍ ແລ້ວກໍຊື້ເຂົ້າລ້ຽງຄອບຄົວ. ອໍ ຄືຊີວິດນີ້ ເລົ່າມານີ້ກໍຖືວ່າມັນກະຕຳໃຈຫຼາຍໆຄົນນະ. ແມ່ນ ເພາະວ່າ ບ່າວຕົ້ນເວົ້າມາແລ້ວນ້ຳຕາຢາກໄຫຼນະ ນ້ຳຕາຢາກໄຫຼນະ. ແມ່ນ ມັນກັ້ນຢູ່ໃນໃຈ ຄືຄວາມທຸກຄວາມຈົນ ຄືຝົນຕົກຝົນລິນ ຄືບ່າວຕົ້ນນີ້ເສື້ອຜ້າບໍ່ມີໃສ່ ເສື້ອຜ້າບໍ່ມີໃສ່ ຈັກທຸກຈັກຈົນສ່ຳໃດ ຄືພໍ່ບ່າວຕົ້ນບໍ່ມີກາງເກງໃສ່ ບໍ່ໄດ້ໃສ່ກາງເກງ. ປ້າ ຄືໃສ່ແຕ່ຜ້າຂາວມ້າ. ອໍ ໃສ່ຜ້າຂາວມ້າ ພໍ່ຕົ້ນບໍ່ມີກາງເກງໃສ່ ເກີບນີ້ຖາມວ່າມີໃສ່ບໍ່? ມີ ຄືວ່າເອົາຢາງລົດໄປເຮັດເກີບ. ໂອ້ ອັນແຂງໆ ອັນນັ້ນ ດຳໆ ອັນນັ້ນ. ເອີ ເຄີຍເຫັນຢູ່ ດຽວນີ້ຍັງເຫັນ ຍັງມີຢູ່. ບໍ່ໄດ້ເຂົ້າແບບ ບໍ່ໄດ້ເຂົ້າໃກ້ບ້ານຄືຄົນອື່ນ ບໍ່ໄດ້ເຂົ້າເບິ່ງທີວີຄືເດັກນ້ອຍຄົນອື່ນ ຄືລູກຄົນອື່ນນະ ຄືວ່າຕ້ອງອາໄສຢູ່ນຳພໍ່ ຫາປູຫາປາຢູ່ນຳພໍ່. ກາງຄືນກໍຕ້ອງໄປພາຍເຮືອກັບພໍ່. ວ່າຂໍອະນຸຍາດນຳເນາະ ແບບວ່າ ຕົ້ນໂຕນີ້ຄືວ່າມີແຕ່ນ້ຳກັດນະ ນ້ຳກັດບ່າວຕົ້ນ ຄືຄັນນະ ເອີ ຄືຄັນນະ ຄວາມລຳບາກ ເປັນຕຸ່ມເບິດ ເປັນຕຸ່ມເປັນຫຍັງ ຄື ຂໍອະນຸຍາດນຳ ຕີນນີ້ກໍເປື່ອຍ ຄືນ້ຳກັດ ຄັນ. ສະໄໝບ້ານເຮົານີ້ຄືແບບວ່ານ້ຳຄັນຈັ່ງຊີ້ເນາະ ນ້ຳຄັນກັດຈັ່ງຊີ້ເນາະ. ເອີ ສຸດຍອດຄວາມລຳບາກທຸກຄົນ ເວົ້າມາແລ້ວບ່າວຕົ້ນນ້ຳຕາຢາກໄຫຼເນາະ ຄືບ່າວຕົ້ນແບບວ່າ ຖືວ່າບ່າວຕົ້ນອາຍຸ 42 ແລ້ວນະ ແຕ່ວ່າບ່າວຕົ້ນຍັງຈຳທຸກສິ່ງທຸກຢ່າງທີ່ຜ່ານມາໃນຊີວິດ ຍັງຈຳໄດ້ເບິດ ຍັງຈຳໄດ້ເບິດ ບໍ່ເຄີຍລືມ ບໍ່ເຄີຍລືມ. ໂອ້ ແລ້ວເປັນຈັ່ງໃດແບບວ່າ ພີ່ນ້ອງເຈົ້າຂອງນີ້ຄືແບບວ່າມານຳແມ່ບໍ່ ຫຼືຈັ່ງໃດ? ຄືພີ່ນ້ອງນະ ຄືພີ່ນ້ອງກໍ ບ່າວຕົ້ນມີເອື້ອຍມີອ້າຍເນາະ ຄືອ້າຍກໍໄປຢູ່ນຳປ້າ ຄືເອື້ອຍເຂົາເປັນຜູ້ຍິງ ເຂົາຕ້ອງນອນບ້ານແມ່ນບໍ່ລະ? ເອີ ແມ່ນ ຄືບ່າວຕົ້ນຄືເປັນຜູ້ຊາຍ ເຮົາຕ້ອງນອນນຳພໍ່ ຫາປູຫາປານຳພໍ່ ສູ້ຊົນນຳພໍ່ ຕ້ອງໄດ້ສູ້ນຳພໍ່ ແມ່ນ ແບບວ່າຍາມເດິກມາຈັ່ງຊີ້ ຄືແບບນີ້ເຮົາໄປໃສ່ເບັດໄວ້ລະ ເຮົາໄປ ແມ່ນ ຕ້ອງໄດ້ໄປຢາມມັນບໍ່? ໄປຢາມ ສະໄໝເມື່ອກ່ອນມັນມີໄຟ ອັນໄຟໂຄມໄຟສາຍຄືບ້ານເຮົາຢູ່ບໍ່ ຄູ່ມື້ນີ້ຫາ? ຄືແຕ່ກ່ອນນະ ຄືມັນມີກ້ອນແບັດ ຫຶ? ເອີ ໄຟໂຄມມັນມີກ້ອນແບັດແຕ່ກ່ອນ ກ້ອນຕາຫ່ານ ຕາຫ່ານ ກ້ອນແບັດເຕີຣີຕາຫ່ານນະ ສ່ຳນີ້ຫັ້ນ ຄືຖ່ານໄຟສາຍບ້ານເຮົາ ຮ້ອງຖ່ານໄຟສາຍ ຕາຫ່ານ ຕາຊ້າງ ເອີ ຕາຊ້າງນະ ເອີ ຄືວ່າເອົານັ້ນແຫຼະເຮັດໄຟສາຍອະ ໄປຕໍ່ໃສ່ດອກໄຟຈັ່ງຊີ້ບໍ່? ແລ້ວ ໄປຕໍ່ໃສ່ຫົວທຽນເນາະ ເມືອງໄປ ກໍຄ່ຳມາກໍຕ້ອງຂຸດຂີ້ໄສ້ເດືອນເນາະ ຂີ້ໄສ້ເດືອນໃຫ້ພໍ່ ເພື່ອຈະໄປໃສ່ເບັດ ແລ້ວກໍໄປຢາມມື້ອື່ນເຊົ້າ. ໂອ້ ແຕ່ສະໄໝເມື່ອກ່ອນນີ້ຄືແບບວ່າຫາຫຍັງ ຫາຫຍັງກໍງ່າຍບໍ່? ໄດ້ຫຼາຍຢູ່ບໍ່? ໄດ້ບໍ່? ຄືວ່າປູປານານ້ຳມັນບໍ່ໄດ້ອຶດ ແຕ່ວ່າມັນບໍ່ຢາກມີຄົນຊື້ປານໃດແຕ່ກ່ອນນະ ຄືບໍ່ຢາກມີຄົນຊື້ຄືສະໄໝທຸກວັນນີ້. ຄືວ່າໄດ້ປາມາແລ້ວກໍພໍ່ກໍເຮັດຍ່າງນະ ຍ່າງປາ ປີ້ງປາ ເວົ້າງ່າຍພາສາບ້ານເຮົາ ປີ້ງປາ ບ້ານເຮົາ ແມ່ເລາະຂາຍເພື່ອຊື້ເຂົ້າ. ຂາຍກໍຂາຍຍາກແຫຼະເນາະ ເມື່ອກ່ອນມັນຫາ ມັນມີຢູ່ແລ້ວ ແລກເຂົ້າເນາະ ຄືວ່າປີ້ງໜຶ່ງກໍ ປີ້ງໜຶ່ງ 150 ກີບ ຫຶ 150 200 ກີບ. ບ່າວຫຼັງເກີດບໍ່ທັນນະ ບໍ່ທັນແລ້ວນັ້ນນະ ອັນນີ້ຍັງບໍ່ເຄີຍໃຊ້ເລີຍເດ້ ປີ້ງໜຶ່ງຫັ້ນ ຍັງງົງເລີຍ ປີ້ງໜຶ່ງ 150 ກີບ 200 ກີບ ໜຶ່ງປີ້ງນະ. ປ້າ ຫາມາແລ້ວກໍພໍ່ກໍເປັນຄົນແບບວ່າປີ້ງ ເປັນຄົນໃສ່ ເປັນຄົນປີ້ງ ແມ່ນີ້ຄືມີໜ້າທີ່ເອົາໄປຂາຍ. ໂອ້ ມັນກໍເປັນເລື່ອງລາວຊີວິດຂອງບ່າວ ຄືປູປານານ້ຳແຕ່ກ່ອນມັນບໍ່ອຶດ ມັນບໍ່ໄດ້ອຶດ ວ່າຈັກກົບຈັກປາເນາະ ໄດ້ເບິດແລ້ວ ແມ່ນ ສະໄໝເມື່ອກ່ອນມັນມີຢູ່ແລ້ວ. ຄືວ່າຖາມຄວາມລຳບາກນີ້ ໂອ້ໂຫ ທຸກຄົນ ບ່າວຕົ້ນຍັງຈຳຢູ່ຕະຫຼອດວ່າ ເພາະສະນັ້ນແຫຼະ ແບບບ່າວຕົ້ນຈຶ່ງວ່າ ຕອນແບບວ່າມີຄວາມສຸກ ຕອນຫາເງິນແບບນີ້ ຕອນມາທຳງານປະເທດໄທແບບນີ້ ຄືເປັນຫຍັງຄືແມ່ບ່າວຕົ້ນຄືຈາກໄປໄວແທ້? ເອີ ເປັນຫຍັງຄືຈາກໂລກນີ້ໄປໄວແທ້? ຢາກໃຫ້ແມ່ມາເບິ່ງຄວາມຈະເລີນ ຢາກໃຫ້ແມ່ມາເບິ່ງລູກ ລູກທີ່ແມ່ລ້ຽງມາກັບມື ແມ່ລຳບາກກາກກຳມານີ້ ຄືລູກເກົ້າຄົນຕອນນີ້ຄືຫາເງິນເອງໄດ້ແລ້ວ. ໂອ້ ຢາກໃຫ້ມາ ຢາກໃຫ້ ຢາກໃຫ້ແມ່ມາເຫັນ ປະສົບຄວາມ ລູກປະສົບຜົນສຳເລັດຄູ່ມື້ນີ້ຫະ. ຄືວ່າຢາກໃຫ້ແມ່ຢູ່ຕອນນີ້ນະ ຄືວ່າລູກຊາຍຂອງແມ່ຄົນນີ້ນະ ເປັນຢູທູບເບີ. ໂອ້ ຢາກໃຫ້ແມ່ເຫັນ ຢາກໃຫ້ແມ່ເຫັນວ່າລູກຄົນນີ້ນີ້ສາມາດລ້ຽງແມ່ໄດ້ຈົນເຖົ້າ. ແມ່ນ. ໂອ້ ແລ້ວເປັນຫຍັງຄືຈາກໄປໄວແທ້? ບັດນີ້ອີ່ພໍ່ນີ້ເພິ່ນນັ້ນບໍ່? ເພິ່ນກໍຢູ່ທຸກມື້ ເພິ່ນບໍ່ມາບໍ່? ພໍ່ນີ້ເພິ່ນບໍ່ມາ ເພິ່ນຢ້ານຄວາມຈະເລີນ. ພໍ່ຕົ້ນ ເພິ່ນຢ້ານຄວາມຈະເລີນ ເພິ່ນບໍ່ກ້າບໍ່? ເພິ່ນບໍ່ມາ ເພິ່ນມັກແບບບ້ານເຮົາແບບວ່າ ເອີ ອັນ ເພິ່ນບໍ່ຢາກມາ. ບ່າວຕົ້ນຊວນເພິ່ນແລ້ວ ບ່າວຕົ້ນຢາກເຮັດບັດເຮັດເບີໃຫ້ເພິ່ນ ຢາກໃຫ້ມາເບິ່ງຄວາມຈະເລີນ ແຕ່ເພິ່ນບໍ່ມາ. ແຕ່ກໍບໍ່ເປັນຫຍັງ ຄືວ່າພໍ່ນີ້ ຄືວ່າໄດ້ໃຊ້ເງິນຈາກລູກແລ້ວ ຄືວ່າຕອນນີ້ພໍ່ຄືບໍ່ໄດ້ເຮັດຫຍັງ. ໂອ້ ເອີ ຄືບໍ່ໄດ້ເຮັດຫຍັງ ຄືບໍ່ໄດ້ລຳບາກແລ້ວ. ເອີ ຄືແບບວ່າຢາກຫຍັງກໍຊື້ກິນ ເພາະວ່າລູກນີ້ຝາກເງິນມາໃຫ້ ລູກຝາກເງິນມາໃຫ້ຢູ່ແລ້ວ. ແຕ່ແມ່ນີ້ນະ ຄືຈາກໄປໄວແທ້ ຍັງບໍ່ໄດ້ໃຊ້ເງິນຈາກລູກເລີຍ. ໂອ້ ມາຄິດເສຍດາຍໂອກາດທີ່ແບບວ່າ ມາຄິດ ມາຄິດ ເນາະ ມາຄິດແບບວ່າຄວາມທຸກຄວາມຈົນ ແລ້ວກໍເສຍດາຍແບບບາງເທື່ອ ບ່າວຕົ້ນກໍນ້ຳຕາໄຫຼເດ້ ແບບວ່າຄິດຮອດແມ່ ເປັນຫຍັງຄືແມ່ຄືຈາກໄປໄວແທ້. ຄືວ່າຢາກຮ້າຍແມ່ ເປັນຫຍັງຄືຈາກໄປໄວແທ້? ເວລາລູກແບບວ່າຫາເງິນຫາທອງໄດ້ ລູກຢູ່ໃນເມືອງສີວິໄລ ລູກຢາກເອົາແມ່ມາເບິ່ງລົດໄຟຟ້າ ໃຕ້ດິນ ລົດໄຟຟ້າ ບົນດິນ ແຕ່ບໍ່ເຫັນແມ່ແລ້ວ ຈາກໄປ ເພິ່ນບໍ່ຢູ່ນຳເຮົາແລ້ວ. ແມ່ນ. ອ້າວ ສຳລັບຄລິບນີ້ກໍເນາະ ຂອບຄຸນເນາະ ຂອບຄຸນທາງບ່າວຕົ້ນເນາະ ທີ່ໄດ້ມາເລົ່າເລື່ອງລາວຊີວິດ. ແມ່ນໆໆ ແບບວ່າເຄີຍລຳບາກມາເນາະ ພໍໄດ້ດີກໍຢູ່ປະເທດໄທເນາະ. ກໍສຳລັບຄລິບນີ້ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ ບ່າວຕົ້ນຄັບ. ສະຫວັດດີຄັບ ສະຫວັດດີຄັບ.